ສະຕັອກສິນຄ້າມາແລ້ວ ຄິດວ່າ ອູ້ ຂ້ອຍຕ້ອງຂາຍດີແຫຼະ ຂ້ອຍຕ້ອງເຮັດຄືຄົນນັ້ນຄືຄົນນີ້ ແລ້ວຂ້ອຍຕ້ອງຂາຍໄດ້ແຫຼະ. ສຸດທ້າຍມາແລ້ວ ຂາຍໄດ້ອາທິດລະອັນສອງອັນ ຊຶ່ງມັນຮູ້ສຶກວ່າມັນເຟວນະ ສຳລັບຄົນທີ່ສະຕັອກເຄື່ອງກອງໄວ້ຢູ່ເຮືອນແລ້ວຂາຍໄດ້ແຕ່ສ່ຳຫັ້ນ. ມື້ນີ້ຕຸກຕາຈະມາໃຫ້ຢູ່ສອງສິ່ງໃນການທີ່ເອົາໄປແກ້ໄຂ ແລະ ມັນຈະເຮັດໃຫ້ສິນຄ້າເຈົ້າປ່ອຍອອກໄວເນາະ. ສິ່ງທີໜຶ່ງ ສຳລັບຄົນທີ່ງົບນ້ອຍເດີ ຕຸກຕາແນະນຳໃຫ້ເຈົ້າອັດຄລິບວິດີໂອນີ້ລົງມື້ລະສາມຄລິບ ເຊົ້າ ສວຍ ແລງ ລົງຕໍ່ໆນຳ ລົງບ້ານຟ້ານຳ ລົງໃຫ້ໝົດເລີຍ ລົງເຊົ້າ ສວຍ ແລງ ເຊົ້າ ສວຍ ແລງ. ວິທີນີ້ເຂົາຮ້ອງວ່າວິທີຂາຍແບບອໍແກນິກ. ອໍແກນິກນີ້ກະສຳລັບຄົນທີ່ບໍ່ມີງົບຍິງແອັດເນາະ ເຮົາກະຈະໃຊ້ແຮງເຮົານີ້ແຫຼະໃນການເຮັດ ໃນການທຳ ລົງ ລົງປະລິມານຫຼາຍສ່ຳໃດແຮ່ງດີ. ແລ້ວເວລາທີ່ເຈົ້າເຮັດລົງໄປເນາະ ມັນຈະເຮັດໃຫ້ເຈົ້າເລີ່ມຈັບທາງໄດ້ວ່າ ອໍ ຄລິບແບບນີ້ຄົນເບິ່ງຫຼາຍ ຄລິບແບບນີ້ຄົນເບິ່ງໜ້ອຍ. ແຕ່ທັງນີ້ທັງນັ້ນເຮົາກໍຢ່າລືມນະວ່າ ເຮົາກໍຕ້ອງໄປສຶກສາຫາຄວາມຮູ້ເພີ່ມ ເພາະວ່າບາງຄົນເນີ້ຍລົງຄລິບເປັນຮ້ອຍຄລິບກໍບໍ່ດັນຟີດ ເພາະວ່າເຮັດຄລິບບໍ່ເປັນກໍມີ. ສະນັ້ນໃນຈຸດນີ້ເຮົາກໍຕ້ອງໄປສຶກສາເພີ່ມເຕີມ ເອົາຄວາມຮູ້ເພີ່ມເຕີມເຂົ້າໂຕເດີ. ຂໍ້ທີສອງ ຖ້າຫາກວ່າເຈົ້າຮູ້ສຶກວ່າ ເອີຍ ເຈົ້າທົນບໍ່ໄຫວດອກທີ່ຈະມາອັດຄລິບມື້ລະສາມສີ່ຄລິບ ແລ້ວມັນຕ້ອງໃຊ້ເວລາອີກ ເຈົ້າທົນບໍ່ໄຫວດອກ ກໍຕ້ອງຍິງແອັດໂຄສະນາ ເພາະວ່າຍິງແອັດໂຄສະນານີ້ມັນກໍຈະເປັນຕົວທຸນແຮງເນາະ ເພາະວ່າເຮົາເອົາເງິນໄປຕໍ່ເງິນ. ແຕ່ວ່າວິທີນີ້ຄືວິທີທີ່ຢູ່ໃນວົງເລັບສຳລັບຄົນທີ່ພໍຈະມີທຶນ. ຖ້າໃຜທີ່ທຶນນ້ອຍໆ ບໍ່ຄວນມາຍິງແອັດ ໃຈຂອງເຈົ້າມັນນ້ອຍຫັ້ນນະ ພໍໃຈເຈົ້າມັນນ້ອຍ ແລະ ເຈົ້າບໍ່ກ້າທີ່ຈະລົງຄ່າແອັດ ເຈົ້າບໍ່ກ້າທີ່ຈະເທສແອັດ ເຈົ້າບໍ່ກ້າທີ່ຈະສ່ຽງໃນຄ່າແອັດຫັ້ນ ມັນຈະເຮັດໃຫ້ເຈົ້າຍິ່ງສະຕິເຈົ້າບໍ່ຢູ່ກັບເນື້ອກັບຕົວ ເພາະວ່າມັນຈະເປັນສັດທາຫົວເຕົ່າຫັ້ນນະ. ຮູ້ຈັກສັດທາຫົວເຕົ່າບໍ່ ທີ່ໂຍນໄປກະຢ້ານໆ ກ້າໆ ກົວໆ ແລ້ວມັນເຮັດບໍ່ສຸດ. ສະນັ້ນສະໜາມຂອງຄຳວ່າແອັດນີ້ກໍຄືເໝາະສຳລັບຄົນທີ່ພໍຈະມີທຶນໃນການເຮັດ ແລະ ພໍທີ່ຈະມີຄວາມຮູ້ໃນການເຮັດ. ຖ້າເຮົາມີທຶນແຕ່ບໍ່ມີຄວາມຮູ້ກໍເຈັບມາຫຼາຍໄດ໋ ເຫັນຫຼາຍໆຄົນກໍເຈັບເຕີບ. ສະນັ້ນສອງສິ່ງນີ້ລອງເອົາໄປເຮັດເອົາໄປໃຊ້. ຖ້າແມ່ນໃຜທີ່ບອກວ່າ ເອີ ຄູ ຂ້ອຍກະເຮັດຢູ່ນະ ຍິງແອັດຢູ່ ແລ້ວກະເຮັດຄລິບຢູ່ ແຕ່ວ່າຂ້ອຍກະຍັງໄປບໍ່ຖືກຈຸດ ຍ່າງບໍ່ຖືກປ່ອງ ລອງບໍ່ຖືກຮູເທື່ອ ລອງສຶກສາຮຽນຮູ້. ຢູ່ລາວເຮົາມີເຕັມນະ ບ່ອນທີ່ເຂົາເຈົ້າສອນກ່ຽວກັບເລື່ອງຍິງແອັດ ກ່ຽວກັບເລື່ອງເຮັດອອນລາຍເຕັມ. ຖ້າໃຜມັກສະໄຕລ໌ໂຄດຄູຄົນໃດໄປຮຽນ ມັນຈະເຮັດໃຫ້ເຈົ້ານີ້ຮູ້ທິດເຫັນທາງຫຼາຍຂຶ້ນ. ແຕ່ວ່າຖ້າໃຜທີ່ເບິ່ງຕຸກຕາແລ້ວຮູ້ສຶກວ່າ ເອີຍ ມັກສະໄຕລ໌ຄູຕຸກຕາ ກໍສາມາດມາຮຽນກັບຄູໄດ້. ຄູກໍມີຄອດສອນທຸກຢ່າງເລີຍ ກ່ຽວກັບເລື່ອງອອນລາຍ ກ່ຽວກັບເລື່ອງແອັດ ກ່ຽວກັບເລື່ອງການຂາຍ ມີສອນໝົດເລີຍເນາະ. ຖ້າໃຜທີ່ມັກຄູກໍສາມາດພິມຄຳວ່າສົນໃຈໃຕ້ຄລິບນີ້ ຫຼືວ່າກົດເຂົ້າມາສອບຖາມລາຍລະອຽດກັບແອດມິນໄດ້ເລີຍ. ແລ້ວເຈີກັນໃໝ່ ສຳລັບຄລິບນີ້ ສະບາຍດີ.